າຍສະບາຍດີ ໂອ້ລົມບັນດາທ່ານຜູ້ຊົມເນາະ ທັກທາຍ. ມື້ນີ້ເປັນວັນທີ 26 ທຸກຄົນ ເດືອນ 12 2025 ຢູ່ທີ່ນະຄອນຫຼວງວຽງຈັນເຮົາເນາະ. ອັນນີ້ເຮົາຢູ່ເຂດສະໜາມບິນສາກົນວັດໄຕ ກຳລັງຊິອອກຈາກສະໜາມບິນໄປເຂດຊັງຈຽງພຸ້ນແຫຼະ. ມື້ນີ້ເຮົາມາທັກທາຍສະບາຍດີທ່ານຜູ້ຊົມ ທ່າມກາງທ້ອງຟ້າແຈ່ມໃສເລີຍມື້ນີ້ ເບິ່ງເນາະ. ໂອ້ ງາມທ້ອງຟ້າມື້ນີ້. ເປັນລົດເຮົານີ້ຈະມົວ ສີດນ້ຳນີ້ບໍ? ໂອ້ ນ້ຳອັນນີ້ມັນກາຍຂຶ້ນຟ້າພຸ້ນ. ຕົວນັ້ນມັນສູງ ໄດ້ປັບຄືນຕິຕົວນັ້ນ ຮອດຫຼັງຄາພຸ້ນບໍ? ມື້ນີ້ເຮົາຊິມາເວົ້າໂອ້ລົມບັນດາທ່ານຜູ້ຊົມເນາະ ທັກທາຍສະບາຍດີ FC ທຸກໆທ່ານ ກ່ຽວກັບນິໄສຂອງຄົນຈີນເນາະ ທີ່ເຮົາອາໄສຢູ່ນຳເຂົາເຈົ້າ ໄປໆມາໆ ຫຼາຍສິ່ງຫຼາຍຢ່າງຫຼາຍຄົນເນາະ. ຜູ້ທີ່ມາທ່ອງທ່ຽວກໍເຫັນອີກແບບໜຶ່ງ ຜູ້ທີ່ມາເຮັດວຽກເຮັດການຢູ່ບ້ານເຮົາກໍເຫັນອີກແບບໜຶ່ງ. ນິໄສກໍຈະບໍ່ຄືດຽວເດ້. ບາງຄົນກໍຂັບລົດຂັບລາງຄືດຽວ ບາງຄົນມັນກໍສຸພາບ ບາງຄົນກໍໄດ້ ບາງຄົນມັນກໍບໍ່ສຸພາບຫັ້ນນະ ບາງຄົນ. ໂອ້ ເຮົາກໍເຫັນຫຼາຍສິ່ງຫຼາຍຢ່າງເນາະ. ບາງຄົນນີ້ແບບເຮັດແບບບໍ່ໃຫ້ອັນນ່າກຽດຄົນລາວເຮົານີ້ນະ ເຮັດແບບບໍ່ໃຫ້ກຽດແມ່ນຫຍັງຕ່າງໆກໍມີບາງຄົນນະ ແບບເຮັດໃຫ້ຄືເຮົາບໍ່ມີການສຶກສາກໍມີບາງຄົນເດ້ ຜູ້ດີກໍມີ ຜູ້ບໍ່ດີກໍມີ ຄືເຮົາເວົ້າຫັ້ນແຫຼະ ປະປົນກັນໄປເນາະທຸກຄົນ. ແຕ່ບາງຄົນກໍມີເງິນຫຼາຍແລ້ວມັນກໍບໍ່ເຮັດບໍ່ຢ້ານຄົນລາວເຮົາກໍມີເດ້. ມັນເອີ້ນວ່າແບບ ມັນມີເສັ້ນແບບມັນຮູ້ຈັກຄົນໃຫຍ່ຄົນໂຕຢູ່ບ້ານເຮົາເມືອງເຮົາ ມັນຫຍັງປະມານນີ້ໄປຫັ້ນນະ. ອັນນີ້ມັນສັກສີຄົນລາວເຮົາມັນກໍໝົດແຫຼະບັດນີ້ເນາະ ຖ້າເຂົາເຮັດແບບນັ້ນ ຖ້າຜູ້ພິທັກ ຜູ້ຮັກສາກົດໝາຍໄປເຂົ້າຂ້າງເຂົາເຈົ້າລະ ໂອ້ ໝົດເລີຍທຸກຄົນເອີຍ. ຄົນກຽດສັກສີຂອງຄົນລາວເຮົາແມ່ນບໍ່ມີເລີຍ. ອັນນີ້ເວົ້າຕາມຄວາມຮູ້ຂອງເຮົາເນາະທຸກຄົນ. ອັນນີ້ຖ້າເຮົາເວົ້າຜິດກໍຕ້ອງຂໍໂທດ. ອັນນີ້ເຮົາຈະວ່າ ມັນບໍ່ໂອເຄ ເປັນຫຍັງປະມານນັ້ນນະ. ໂອ້ ຖ້າຜູ້ທີ່ຮັກສາກົດໝາຍ ຜູ້ທີ່ອັນນັ້ນໄປເຮັດແບບນັ້ນແລ້ວໝົດແທ້ໆ ຄືເຮົາເວົ້າຫັ້ນແຫຼະ. ຖ້າບໍ່ຮັກສາກຽດສັກສີ ກຽດຕິພູມຂອງຄົນລາວເຮົານຳດຽວແລ້ວ ມັນຈົບເລີຍ. ບາງຄົນກໍເກາະກ່າຍເຂົາເຈົ້າກິນ ນັ້ນນີ້ນີ້ໄປ ແລ້ວໄປເຮັດໃສ່ຄົນລາວເຮົາເອງດ້ວຍກັນກໍບໍ່ໄດ້ເລື່ອງເລີຍເນາະທຸກຄົນເນາະ. ເປັນຕົ້ນແມ່ນເອົາເງິນມາຄ້າຄວາມຄິດໃຫ້ມັນເປັນຖືກນີ້ ໂອ້ ບໍ່ໄດ້ເດ້ທຸກຄົນເດ້. ຕ້ອງໄດ້ເບິ່ງຄົນລາວເຮົາ ກຽດສັກສີຂອງຄົນລາວເຮົາ. ໃນໃຈເຂົາເຈົ້າບໍ່ໄດ້ວ່າຊິອັນນ່າ ແບບ ເຂົາສະໜິດກັບເຈົ້າ ເຂົາຮູ້ເຈົ້າ ເຂົາຢູ່ກິນນຳເຈົ້າ ແລ້ວເຂົາເງິນຊື້ໄດ້ ແລ້ວເຂົາເຈົ້າວ່າຊິນັບຖືເຈົ້າຕະຫຼອດ ແມ່ນຢູ່ ແຕ່ວ່າໃນເລິກໆຂອງເຂົາເຈົ້າກໍ ໂອ້ ອັນນີ້ເງິນຊື້ໄດ້ ອີ່ຫຍັງປະມານນີ້ ປະມານນີ້ໄປນັ້ນເນາະ. ເຂົາເຈົ້າແບບເວົ້າແບບນັ້ນກໍມີຫຼາຍເດ້. ເຂົາເວົ້າໃນໃຈເຂົາດອກ ເຂົາກໍຈະບໍ່ເວົ້າດອກ. ໂອ້ ຜິດມາເຂົາກໍບໍ່ຢ້ານດອກ ເພາະວ່າເຂົາເຈົ້າຮູ້ແບບ ມັນຄວາມຜິດລະເງິນຄ້າໄດ້ເນາະ ເງິນຊື້ໄດ້ຫັ້ນນະ. ອັນນີ້ເຮົາເຫັນຫຼາຍເດ້ທຸກຄົນ ບາງຄົນນີ້ມັນນິໄສ ໂອ້ ຫຼາຍສິ່ງຫຼາຍຢ່າງຄືເຮົາເວົ້າຫັ້ນແຫຼະ. ສຳຄັນຕ້ອງໄດ້ເບິ່ງເນາະ ຄົນລາວເຮົາດ້ວຍກັນນີ້ແຫຼະ ບໍ່ຕ້ອງວ່າຊິໄປອັນຄົນຂ້າງນອກດອກທຸກຄົນເອີຍ. ຄົນລາວຮັກແພງສາມັກຄີດຽວນີ້ເປັນສິ່ງທີ່ດີທີ່ສຸດເລີຍ. ບໍ່ດູຖູກຄົນຈົນຄົນລວຍເນາະ ຄົນລາວເຮົາດ້ວຍກັນກໍໄດ້ເບິ່ງແຍງ. ຖ້າວ່າເປັນຄົນລາວແລ້ວຕ້ອງມີນິໄສທີ່ດີຕໍ່ກັນ ມີມິດທີ່ດີຕໍ່ກັນ ຍິ້ມແຍ້ມແຈ່ມໃສ ເອື້ອເຟື້ອເຜື່ອແຜ່ ຮັກແພງແບ່ງປັນ. ອັນນີ້ເປັນນິໄສຂອງຄົນລາວເຮົາແຕ່ດັ້ງເດີມທຸກຄົນເອີຍ. ຖ້າມາຍຸກດັ້ງເດີມມາແຕ່ເກົ່າພຸ້ນແຫຼະ ມາຍຸກໃໝ່ກໍຕ້ອງຮັກສາ ບໍ່ແມ່ນເຫັນຍຸກໃໝ່ແລ້ວເຮົາເຫັນແກ່ໂຕເນາະ ບໍ່ໄດ້ທຸກຄົນເອີຍ. ແບ່ງຊົນຊັ້ນວັນນະ ແບ່ງກຽດສັກສີ ແບບ ຂ້ອຍເຮັດນັ້ນອັນນີ້ນີ້ ຂ້ອຍມີ ເງິນມີຄຳແດ່ ເຮັດຈັ່ງຊັ້ນ ໂອ້ ເຈົ້າບໍ່ມີເງິນມີຄຳ ດູຖູກຄົນດ້ອຍຄ່າແບບຄົນດ້ວຍກັນຫັ້ນ ມັນບໍ່ຢາກໂອເຄເນາະທຸກຄົນ. ອັນນີ້ເຮົາເວົ້າແບບໃນສິ່ງທີ່ເຮົາເຫັນເນາະ ຢ່າໃຫ້ມັນເປັນແບບນັ້ນຫັ້ນນະ. ບາງຄົນນີ້ເຂົາເຈົ້າເຫັນແກ່ໂຕຫຼາຍ ໂອ້ ອັນຕະລາຍເນາະ ເຫັນແກ່ເງິນແກ່ຄຳ ເກາະກ່າຍຜູ້ທີ່ເຂົາເຈົ້າມີເງິນ ແມ່ນແທ້ເຂົາເຈົ້າມີເງິນເນາະ ເຂົາເຈົ້າ ທຸກຢ່າງພື້ນຖານຂອງເຂົາເຈົ້າມັນດີໝົດ ຄືຄ່າເງິນ ຄ່າແຮງອອກແຮງງານນີ້ ຄົນຈີນນີ້ ໂອ້ ບໍ່ແມ່ນນ້ອຍໆເດ້ ເງິນພື້ນຖານຂອງເຂົາເຈົ້າ ເງິນເດືອນ ຖ້າເຮັດວຽກເຮັດການກໍໄດ້ ເງິນເດືອນນີ້ 10 20 30 ລ້ານຂຶ້ນເມືອ ເຂົາມາຢູ່ອັນນ່າ ບ້ານເຮົາແມ ມາເຮັດວຽກຢູ່ໂຮງແຮມດ້ວຍກັນກໍຄືກັນນະ ເງິນເດືອນ 20 30 ລ້ານ ຄົນລາວເຮົານີ້ 5-6 ລ້ານ ພື້ນຖານມັນປະມານນັ້ນລະ ຕ້ອງເຫັນມົກເຫັນໃຈນຳດຽວເນາະທຸກຄົນເນາະ ຄົນລາວຄົນອັນນີ້ຕ້ອງໄດ້ຮັກແພງດຽວເດ້ທຸກຄົນ ບໍ່ແມ່ນວ່າຊິກຽດດຽວ ເມື່ອເຫັນເຈົ້າມີຍົດມີອັນນັ້ນມີນັ້ນລະຈະເຂົ້າຫາແບບທຶນໃຫຍ່ລະບໍ່ເບິ່ງອັນດຽວ ຄົນລາວດ້ວຍກັນນີ້ບໍ່ໄດ້ເລີຍທຸກຄົນເອີຍເນາະ. ບາງເທື່ອເຮົາເຮັດຖືກຢູ່ ແຕ່ກໍຍັງຕີໃສ່ຄວາມຜິດນີ້ກໍ ໂອ້ ຍອມເດ້. ອັນນີ້ເຮົາກໍເວົ້າແບບລອຍໆໄປເນາະ ຖ້າມັນອັນບໍ່ໂອເຄກໍຢາກໃຫ້ມັນເປັນສິ່ງທີ່ດີຫັ້ນນະ ເຮົາເວົ້າຫັ້ນ. ມັນຊິເປັນນິໄສໜຶ່ງ ຄົນລາວເຮົາຊິ ໂອ້ ລົດມາຫຼາຍແທ້. ເຂົ້າສູ່ຖະໜົນອາຊຽນເລີຍ. ນັກລົງທຶນ ນັກທຸລະກິດທີ່ເຂົ້າມາຢູ່ບ້ານເຮົານີ້ ລ້ວນແລ້ວເຂົາຈະເຂົ້າຫາເຈົ້າໜ້າທີ່ເປັນສ່ວນຫຼາຍເລີຍທຸກຄົນ ບໍ່ວ່າແຕ່ໃຜເລີຍ. ເຂົ້າໄປເຂົາເຈົ້າກໍບໍ່ໄດ້ວ່າຊິເຂົ້າໄປລ່າດອກ ເຂົາກໍມີແນວຕິດໄມ້ຕິດມືໃສ່ໃຫ້ຢູ່ລ້ຽງດູ ແບບຊື້ສາຍສຳພັນມ້ຽນຫັ້ນແຫຼະ. ແຕ່ບັດນີ້ ບັດເວລາເຂົາມີຄວາມຜິດມານີ້ ເຈົ້າເກງໃຈເຂົາແດ່ບັດນີ້ ເຈົ້າເກງໃຈເຂົາ ບໍ່ກ້າເດັດຂາດກັບເຂົາແຫຼະບັດນີ້. ບັດນັ້ນແຫຼະມັນຊິບາດເສຍ. ອັນນີ້ເປັນຄວນແກ້ໄຂນຳດຽວ ອັນໃດເປັນອັນໃດເນາະ. ຄືເຮົາຢູ່ນຳເຂົາເຈົ້ານີ້ ເຮົາຮູ້ໝົດນິໄສຄົນຈີນເປັນແນວໃດ ຄົນລາວເຮົາເປັນແນວໃດ. ຄົນຈີນນິໄສຜູ້ດີກໍມີ ຜູ້ບໍ່ດີກໍມີ ປະປົນກັນໄປ. ຄືຄົນລາວເຮົາຄືກັນ ຜູ້ດີກໍມີ ຜູ້ບໍ່ດີກໍມີ. ແລ້ວເຮົາຢາກເນັ້ນໃຫ້ມັນມີສິ່ງທີ່ດີຫຼາຍກວ່າອັນບໍ່ດີຫັ້ນ ໃຫ້ມັນຫຼາຍໆໆເນາະ ຮັກສາກຽດຄົນລາວເຮົາດ້ວຍກັນຫຼາຍຂຶ້ນ. ອັນນີ້ແຫຼະເປັນສິ່ງທີ່ດີນະ. ຄົນລາວເຮົາຕ້ອງຮັກສາເຊື້ອຊາດລາວເຮົານຳດຽວເດ້. ທີ່ເຮົາຊິໄປເຫັນແກ່ອັນນັ້ນຫຼາຍເກີນໄປ ມັນກໍບໍ່ດີ. ເຫັນແກ່ເງິນແກ່ຄຳຈົນເສຍ. ຄົນລາວເຮົາການສຶກສາສ່ວນຫຼາຍນີ້ ໂອ້ ທຸກມື້ນີ້ການສຶກສາຄົນລາວເຮົານີ້ ມັນມີອຸປະສັກທາງດ້ານພື້ນຖານຂອງຄອບຄົວພຸ້ນມາ ແລ້ວກໍເຮັດໃຫ້ບໍ່ຈົບບໍ່ຫຍັງໄປກໍມີ ອອກອັນນັ້ນແຫຼະ ບໍ່ມີການສຶກສາ ຂາດການສຶກສາ. ບັດນີ້ຄືຍົກຕົວຢ່າງຄົນຈີນ ເຂົາເຈົ້າເຂົ້າມານີ້ ເຂົາມີການສຶກສາໝົດ ເຂົາຮຽນຈົບມາສູງໝົດ. ບັດນີ້ມາຢູ່ນຳຄົນລາວເຮົາພັດບໍ່ມີການສຶກສາ ເປັນອັນນັ້ນນີ້ ເຂົາກໍດູທາງ ຄືເຮົາເວົ້າແຫຼະ ລັງກຽດສຽດສີໄປ ດູຖູກແບບແນວນັ້ນໄປຫັ້ນນະ. ອັນນີ້ລະເປັນແບບນັ້ນ. ບາງຄົນນີ້ມັນໄປເກາະໄປກ່າຍຜູ້ທີ່ມີອຳນາດ ຜູ້ທີ່ຮັກສາກົດໝາຍລະແຮ່ງເຮັດໃສ່ ໂອ້ ບໍ່ໄດ້ຢ້ານເລີຍມັນ. ນີ້ແຫຼະເປັນສິ່ງທີ່ ດ້ວຍກັນເອງ. ຜູ້ຮັກສາກົດໝາຍກໍຄືກັນເດ້ ເຮົາຕ້ອງໄດ້ເນັ້ນໜັກວ່າ ໜ້າທີ່ກໍຄືໜ້າທີ່ ບໍ່ມີໜຶ່ງ ສອງ ສາມ ບໍ່ມີນະໂຍ ອັນນັ້ນໄປຫຼາຍຫັ້ນນະ. ເງິນນີ້ເຂົາມີຢູ່ແລ້ວ ເຂົາເຈົ້າມາຢູ່ບ້ານເຮົາ ເຂົາເຈົ້າມີທຶນມີຮອນອອກມາ ຊົ່ວເຂົາຊິມາຕັ້ງຫຼັກຕັ້ງຖານ ຕັ້ງໃນຢູ່ບ້ານເຮົາ ໂອ້ຍ ກໍມີມາບໍ່ແມ່ນນ້ອຍໆແລ້ວເນາະ. ນີ້ແຫຼະ ເຮົາເຫັນຫຼາຍແລ້ວ ເຮົາກໍເລີຍເອົາມາເວົ້າເປັນຂໍ້ຄິດຂໍ້ຄະຕິໄວ້ໃຫ້ບັນດາທ່ານຜູ້ຊົມທີ່ຕິດຕາມຊ່ອງຂອງເຮົາໄດ້ເປັນຂໍ້ຄິດ. ອັນນີ້ເຮົາບໍ່ໄດ້ເວົ້າໄປທາງທີ່ມັນເສຍຫາຍມາຫຍັງດອກ. ອັນນີ້ເຮົາເວົ້າສະແດງອອກໃນຄວາມຮູ້ສຶກຂອງເຮົາທີ່ເຮົາຢູ່ ເຮົາເຫັນແບບນີ້ຫັ້ນນະ. ເອົາ ຄລິບນີ້ປະມານນີ້ເນາະ. ຂອບໃຈທຸກທ່ານທີ່ຮັບຊົມທຸກຄົນ. ໄວ້ພົບກັນໃໝ່ຄລິບຖັດໄປ. ໂອ້ລົມບັນດາທ່ານຜູ້ຊົມປະມານນີ້ແຫຼະ.